ມາ ສາວອັນນີ້ນີ້ ຂໍອະນຸຍາດຮຽກວ່າອີປອບເດີ ເພາະຫຼາຍລອບລະ ອີປອບນ້ອຍນີ້. ລອບແລກເພິ່ນຄອມເມັນມາຫາຂ້ອຍນີ້ ຄືໃນຄລິບຮັງເຜິ້ງນັ້ນລະ. ຂ້ອຍບອກວ່າແມ່ຄ້າຢູ່ຊ່ອງແມ່ເພິ່ນຂາຍອັນລະ 30,000 ກີບ ເປັນເງິນກີບ ຖ້າເປັນເງິນບາດແມ່ນ 40 ບາດ. ແຕ່ຖ້າວ່າຊື້ສາມອັນເພິ່ນຂາຍ 100 ໜຶ່ງ 100 ບາດ ແມ່ຄ້າຢູ່ຊ່ອງເມັດເພິ່ນຄິດ 70,000 ກີບ. ເພິ່ນຄິດແນວນີ້ ຫຼາຍຄົນກໍຮູ້. ສ່ວນວ່າທະນາຄານອີກລາຄາໜຶ່ງ ສ່ວນວ່າອັດຕາແລກປ່ຽນຂ້າງນອກອີກແບບໜຶ່ງ. ແລ້ວຫຼັງຈາກນັ້ນເພິ່ນຄອມເມັນມາອີກ ເພິ່ນບອກວ່າ ຮ້ອຍລະ 60 ກໍໝາຍເຖິງ 100 ບາດໜຶ່ງເທົ່າກັບ 60 ບໍ່ແມ່ນ 70. ວ່າຂ້ອຍຕໍແຫຼ ຕໍແຫຼບ່ອນໃດຈະສາວ? ເຈົ້າບໍ່ມີແອັບທະນາຄານບໍ? ບ້ານໃດເມືອງໃດຍາມນີ້ຫັ້ນ ເງິນບາດຮ້ອຍລະ 60,000 ກີບຫັ້ນ ບອກຂ້ອຍແດ່ເບິ່ງ. ຕາຍ ມົວແຕ່ຢາກດ່າພີ່ນ້ອງ. ວ່າແລ້ວວ່າຕໍແຫຼວ່າຊັ້ນ. ໂອ້ຍ ອີປອບ ມຶງເອີຍ ມຶງກໍເຂົ້າເບິ່ງແດ່ຕິ ມຶງຊິໄດ້ຮູ້. ເງິນບາດມັນແຂງໂຕ ອີຫຼ້າເອີຍ ເງິນບາດມັນແຂງໂຕ. ໂອ້ຍ ມົວແຕ່ຢາກດ່າເນາະ. ອອກຈາກກະລາແດ່ທອນ ບໍ່ແມ່ນຫ້າວຫວນຫ້າວດ່າບໍ່ນະ. ເຮົາດ່າກັບບາດນີ້ຟ້າວລົບເດ້ບາດນີ້ ຈັກຊິຟ້າວລົບເຮັດຫຍັງ ໃຫ້ຢູ່ໃຫ້ຕອບແທນບຸນຄຸນກ່ອນເຕ ອຸດສ່າໄດ້ມາດ່າລະ. ຈັ່ງໃດກໍວ່າໄດ້ຫຼິ້ນຕາມກະແສ ແລ້ວກໍຫຼິ້ນໃຫ້ມັນສຸດໂລດ ຫຼິ້ນແລ້ວກໍໄດ້ເງິນກໍຫຼິ້ນໂລດສູ. ຊາດນາຍ ວ່າຕໍແຫຼ.